ສະບາຍດີນ້ອງນັກຮຽນຊັ້ນ ປ.3 ທຸກຄົນທີ່ໜ້າຮັກຢູ່ທາງບ້ານ. ມື້ນີ້ກໍເປັນມື້ທີສີ່ທີ່ເຮົາໄດ້ມາຮຽນອອນລາຍນຳກັນເນາະ. ນ້ອງນັກຮຽນກໍເກັ່ງຫຼາຍ ຕັ້ງໃຈເຮັດວຽກບ້ານ ແລ້ວກໍສົ່ງໃຫ້ນາຍຄູໄດ້ກວດເບິ່ງ. ເຖິງແມ່ນວ່າເຮົາຈະບໍ່ໄດ້ມາໂຮງຮຽນ ແຕ່ວ່າເຮົາກໍສາມາດຮຽນອອນລາຍນຳນາຍຄູໄດ້ເນາະ. ມື້ນີ້ນາຍຄູພອນຈະພານ້ອງນັກຮຽນມາຮຽນວິຊາສິລະປະດົນຕີ, ກໍຄືຈະມາທວນຄືນຢູ່ໃນບົດທີ 13 ກໍຄືເຮົາໄດ້ຮຽນຜ່ານມາແລ້ວ, ແຕ່ວ່າຢູ່ໃນບົດໜຶ່ງເຮົາຈະໄດ້ທວນຄືນປະມານສອງສາມເທື່ອເນາະ ກ່ອນທີ່ເຮົາຈະໄປຕໍ່ບົດໃໝ່. ສະນັ້ນ ມື້ນີ້ນາຍຄູຈະພານ້ອງນັກຮຽນມາຮຽນຄືນຢູ່ໃນບົດທີ 13 ກໍຄືວິຊາສິລະປະດົນຕີ ບົດທີ 13 ບົດເພງດອກໄມ້ບ້ານເຮົານັ້ນເອງ. ທວນຄືນ, ນາຍຄູຈະຮ້ອງເພງໃຫ້ນ້ອງນັກຮຽນຟັງກ່ອນ, ຫຼັງຈາກນັ້ນ ຫຼັງຈາກທີ່ນາຍຄູຮ້ອງແລ້ວໆ ນ້ອງນັກຮຽນໄດ້ຝຶກຮ້ອງນຳນາຍຄູໄດ້ແລ້ວ, ແລ້ວກໍນາຍຄູຈະໃຫ້ນ້ອງນັກຮຽນທີ່ຈະອັດເປັນວິດີໂອຮ້ອງເພງ, ອັດເປັນວິດີໂອແລ້ວກໍສົ່ງໃຫ້ນາຍຄູເລີຍເດີ້. ເບິ່ງດອກໄມ້ໃນສວນງາມຕາ, ເຫັນແມງພູໝູ່ເຜິ້ງບິນຕອມໄປມາ, ກິ່ນຫອມແທ້ນາດອກໄມ້ບ້ານເຮົາ. ເຊົ້າຄ່ຳລິງລຳພວກນ້ອງຫົດນ້ຳ, ພວກນ້ອງດຸໝັ່ນຮັກອອກແຮງງານ. ໄປພ້ອມກັນໄປເອົາດອກໄມ້ໄປໃຫ້ອ້າຍເອື້ອຍຄູ່ຂອງເຮົາ. ເບິ່ງດອກໄມ້ໃນສວນງາມຕາ, ເຫັນແມງພູໝູ່ເຜິ້ງບິນຕອມໄປມາ, ກິ່ນຫອມແທ້ນາດອກໄມ້ບ້ານເຮົາ. ເຊົ້າຄ່ຳລິງລຳພວກນ້ອງຫົດນ້ຳ, ພວກນ້ອງດຸໝັ່ນຮັກອອກແຮງງານ. ໄປພ້ອມກັນໄປເອົາດອກໄມ້ໄປໃຫ້ອ້າຍເອື້ອຍຄູ່ຂອງເຮົາ. ໄປພ້ອມກັນໄປເອົາດອກໄມ້ໄປໃຫ້ອ້າຍເອື້ອຍຄູ່ຂອງເຮົາ. ໂດຍສຳລັບເພງຂອງເຮົາກໍໝົດພຽງສ່ຳນີ້ ທີ່ນາຍຄູໄດ້ຮ້ອງຢູ່ໃນບົດເພງດອກໄມ້ບ້ານເຮົາ. ສະນັ້ນ ນາຍຄູກໍຢາກຝາກໃຫ້ນ້ອງນັກຮຽນທີ່ຈະໄປຝຶກຮ້ອງ ແລ້ວກໍຫຼັງຈາກທີ່ຮ້ອງໄດ້ແລ້ວ ແລ້ວກໍໃຫ້ອັດເປັນວິດີໂອງາມໆ ແລ້ວກໍສົ່ງໃຫ້ນາຍຄູໄດ້ເດີ້. ສຳລັບມື້ນີ້ນາຍຄູກໍຂໍຈົບພຽງສ່ຳນີ້ ແລ້ວກໍອາທິດໜ້າຄືຊິໄດ້ພົບກັນເນາະ, ມື້ວັນຈັນພົບກັນໃໝ່ເດີ້.